ທັກທາຍສະບາຍດີຕອນເຊົ້າຂອງວັນທີ 20 ຕອນເຊົ້າຂອງວັນທີ 20 ລາຕີຈະມີຄ່າເນາະ ເປັນຄົນມີຄ່າ ຄ່ານັ້ນຄ່ານີ້ ຄ່າເຮືອນ ຄ່ານ້ຳ ຄ່າໄຟ ມີຄ່າໄປເບິດທຸກອັນເລີຍເຈົ້າ. ມື້ນີ້ລາຕີກໍຕື່ນແຕ່ເຊົ້າເນາະ ຕຽມເງິນຊິເອົາໄປໃຫ້ເຈົ້າຂອງບ້ານເພິ່ນເນາະ ລາຕີໄດ້ເຊົ່າເພິ່ນຢູ່ 1 ເດືອນກໍຖືກຢູ່ 2,480,000 ກີບຕໍ່ 1 ເດືອນ ລວມຄ່ານ້ຳກັບຄ່າຂີ້ເຫຍື້ອ ເດືອນລາຕີຕ້ອງໄດ້ຫາເງິນໃຫ້ເພິ່ນເດ້ເນາະ. ລາຕີຕຽມມາກໍປະມານນີ້ ນັບໃຫ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 21 22 23 24 25 ປະມານນີ້ ທີ່ໄດ້ໄປມອບໃຫ້ເພິ່ນເນາະ 1 ເດືອນ ວັນທີ 20 ລາຕີຈະມີຄ່າໃນມື້ວັນທີ 20 ເນາະ ຄ່າໃຊ້ຈ່າຍ ຄ່າໂນ້ນຄ່ານີ້ ຊີວິດຢູ່ໃນເມືອງ ຢູ່ນະຄອນຫຼວງວຽງຈັນເນາະ ບໍ່ມີເຮືອນ ເຮືອນເຊົ່າເຂົາຊື້ກໍຊິປະມານນີ້ເນາະ 6 ເດືອນກໍຕ້ອງໄດ້ຫາເງິນຄ່າເຊົ່າໃຫ້ເຂົາເຈົ້າ ຈ່າຍຄ່າເຊົ່າໃຫ້ເຂົາເຈົ້າເນາະ. ລາຕີຢາກເວົ້າກໍເວົ້າບໍ່ໄດ້ນະ ລາຕີຢາກຢູ່ນະຄອນຫຼວງວຽງຈັນ ບໍ່ຢາກຢູ່ບ້ານເກີດຕົວເອງເດ້ ມັກຢູ່ນະຄອນຫຼວງກໍຕ້ອງມີຄ່າໃຊ້ຈ່າຍ 6 ເດືອນເນາະ ມີຄ່າໃຊ້ຈ່າຍຫຼາຍ ເປັນຕົ້ນວັນທີ 20 ສຳລັບລາຕີວັນທີ 20 ຈັ່ງໃດກໍສູ້ໆຊີວິດ. ແລ້ວກະລາຕີຊິເອົາເງິນນີ້ໄປມອບໃຫ້ເພິ່ນແລ້ວ ລາຕີກະຊິອອກໄປຫາໝູ່ເນາະ ໝູ່ມາມື້ວານນີ້ ລູກໄຊຍະບູລີມາ ມາຢາມພີ່ນ້ອງເພິ່ນຢູ່ໂຮງໝໍ 150 ຕຽງ ແຕ່ແມ່ລາຕີຫັ້ນນະຝາກເຄື່ອງມາໃຫ້ລາຕີ ແຕ່ບໍ່ຮູ້ວ່າເພິ່ນຝາກຫຍັງມາແດ່ ເພິ່ນບອກແຕ່ວານນີ້ພຸ້ນແຫຼະ 4 ໂມງ ໂທມາບອກວ່າ ແມ່ໂຕຝາກເຄື່ອງໃຫ້ເຮົາ ມາໃຫ້ໂຕກໍມາ ຝາກມານຳເຮົານີ້ນະ ມາເອົາເຄື່ອງແດ່. ແຕ່ຊ່ວງ 4 ໂມງຈະລົດຕິດ ບາດນີ້ລາຕີກໍເລີຍບໍ່ໄດ້ໄປເນາະ ກໍເລີຍບອກເພິ່ນວ່າມື້ອື່ນກ່ອນເດີ ມື້ອື່ນປະມານ 10 ໂມງ 11 ໂມງລະຊິອອກໄປ ມື້ວານນີ້ວ່າຊິອອກໄປແລ້ວ ມັນລົດຕິດແດ່ ມັນຄ່ຳແດ່ ກໍເລີຍ ເອີຍ ຢ່າແຫຼະ ມື້ນີ້ຄ່ອຍໄປເອົາເອົາ. ມື້ນີ້ລາຕີກໍອາໄສຊິໄປເອົາເຄື່ອງອີ່ແມ່ຝາກມາໃຫ້ເດ້ເນາະ ແລ້ວກໍຊິໄປຫຼິ້ນນຳໝູ່ແດ່ ຊີ້ເນາະ ຊີວິດຂອງລາຕີ ມີຄ່າໃຊ້ຈ່າຍ ເວົ້າຫຼາຍກໍເວົ້າບໍ່ໄດ້ ສູ້. ລາຕີກໍຊິພະຍາຍາມເຮັດຄລິບໃຫ້ຫຼາຍໆ ຈັ່ງໃດກໍຝາກຕິດຕາມຊ່ອງລາຕີຊາວເມືອງລາວແດ່ເດີເຈົ້າ. ກ່າວຄຳວ່າສະບາຍດີ ອຸກໃຈ ວັນທີ 20 ລະອຸກໃຈ ບໍ່ແມ່ນດີໃຈ ອຸກໃຈ. ໂອເຄ ຕິດຕາມຕໍ່ໄປເນາະ. ເອົາໃຫ້ເພິ່ນແລ້ວກໍເຫຼືອມາແຄ່ເທົ່ານີ້ເຈົ້າ 20,000 ກີບ. ບາດນີ້ກໍຊິຊອກເງິນຈ່າຍຄ່າໄຟ ຄ່າເຮືອນຈ່າຍແລ້ວ ຍັງຄ່າໄຟ. ຊີວິດແຕ່ລະວັນຂອງລາຕີ ອຸກໃຈແຮງ ແຕ່ກໍບໍ່ເປັນຫຍັງເນາະ ສູ້ຊີວິດ. ບໍ່ສູ້ກໍ ຄົນເຮົາກໍຕ້ອງໄດ້ສູ້ຊີວິດເນາະ. ຊິໄປເອົາເຄື່ອງກ່ອນ ບາດນີ້ໄປເອົາເຄື່ອງອີ່ແມ່ຝາກມາໃຫ້ກ່ອນ ໄປຫາໝູ່ ຊິແຊັດຫາໝູ່ ໄປໂຮງໝໍ 150 ຕຽງເນາະ. ບໍ່ຮູ້ວ່ານາງແມ່ເພິ່ນຝາກອີ່ຫຍັງມາແດ່. ຕອນນີ້ເຮົາກຳລັງເດີນທາງໄປເນາະເຈົ້າ ໂຮງໝໍ 150 ຕຽງ. ໂຕນີ້ກໍເປັນເຮັກເດີ ເປັນເຮັກ ວັດຄັບຫວາ ຕິກໍບໍ່ຈື່ເນາະ ເຄີຍໄປ ເຄີຍມາແຕ່ວັດຄັບແມ່ນລະ ພາສາລາວກໍມີ ແຕ່ລາຕີບໍ່ອ່ານ ແຕ່ຂຽນວ່າວັດຄັບ ເປັນເຮັກເນາະ. ລາຕີເຄີຍມາສະໄໝແຕ່ກີ້ ແຕ່ດຽວນີ້ບໍ່ໄດ້ໄປດົນແລ້ວ. ລາຕີຮອດແລ້ວເນາະ ດຽວຊິໂທຫາໝູ່ກ່ອນ ຈັກຢູ່ຈຸດໃດ ລາຕີບໍ່ເຄີຍເຂົ້າມາຈັກເທື່ອເຈົ້າ ບໍ່ເຄີຍເຂົ້າມາຈັກເທື່ອເດີໂຮງໝໍນີ້. ຊິໂທຫາໝູ່ກ່ອນ ນັ່ງຢູ່ໃສ. ຈອດລົດກໍຄືຊິຍາກພວກເຈົ້າ. ສະບາຍດີ ຕອນນີ້ລາຕີກໍຮອດໂຮງໝໍ 150 ຕຽງແລ້ວເນາະ. ລາຕີກໍໄດ້ໝາກໄມ້ມາຝາກໝູ່ເນາະ ແຕ່ກໍບໍ່ແມ່ນໝູ່ບໍ່ສະບາຍ ເປັນພີ່ນ້ອງຂອງໝູ່ເນາະ. ລາຕີມາເອົາເຄື່ອງ ກໍເລີຍຫຍິບໝາກໄມ້ມາຝາກເພິ່ນຊະ. ລາຕີກໍບໍ່ຮູ້ຊິເອົາຫຍັງມາໃຫ້ເພິ່ນເນາະ. ໄປ ເຂົ້າໄປເບິ່ງກັນ ຢູ່ບ່ອນໃດ ຢູ່ບ່ອນ ລາຕີໂທຫາໝູ່ ລາຕີບອກວ່າລາຕີຢູ່ຂ້າງໜ້າຖ້າ ແຕ່ຫາໝູ່ລົງມາເນາະ ດຽວນີ້ ລາວບອກເຈົ້າ ເພິ່ນເອົາເຄື່ອງມາ ອີ່ແມ່ຝາກເຄື່ອງມາ. ໄປ ໄປລົດພຸ້ນ ໜັກບໍ່? ບໍ່. ເອົາໝາກໄມ້ມາໃຫ້ເຂົາ ເອົາ ແມ່ນຜູ້ໃດ? ຜູ້ເກົ່າຫັ້ນຫວາ? ຜູ້ເກົ່າຫັ້ນແຫຼະ. ໂອ້ ຍັງບໍ່ດີປານນີ້ເທື່ອກ່ອນນີ້. ດຽວອັນໄດ້ຜ່າຕັດລະປ່ຽນເຫຼັກ. ໂອ້ ໄດ້ປ່ຽນເຫຼັກ. ຕອນນີ້ກັບໝູ່ຊິຂຶ້ນໄປເບິ່ງພີ່ນ້ອງເພິ່ນກ່ອນເນາະ. ເພິ່ນຜ່າຕັດຢູ່ຫ້ອງສຸກເສີນຫວາ? ຫ້ອງຜ່າຕັດ. ຕິກະຊິຫາໄປຢາມເພິ່ນບາດໜຶ່ງເນາະ ແລ້ວກະຊິອອກກັບ ຊິອອກພາໝູ່ໄປສະຫົວ ໄປອາບນ້ຳສະຫົວ. ໂອ້ ແດດຮ້ອນພວກເຈົ້າ ເມືອງລາວເຮົາ. ດຽວນີ້ຢູ່ຫ້ອງນ້ຳ ທາງໜ້າໂຮງໝໍ 150 ຕຽງ ແຕ່ຢູ່ທາງໃນເຂົາ ປາຍນີ້ຫວາ ອາດຈະ 30 ປາຍ ຄວາມຮ້ອນອຸນຫະພູມ ໜ້າຈະແມ່ນ. ລາຕີກໍຄືຊິບໍ່ໄດ້ຖ່າຍຢູ່ໃນເນາະ ເຂົາເຈົ້າໜ້າຈະບໍ່ໄດ້ຖ່າຍຢູ່ໃນ. ລາຕີກໍຊິຈົບຄລິບໄວ້ສ່ຳນີ້ກ່ອນພວກເຈົ້າ. ຢູ່ບົນລິບຍາວໆ ເຈົ້າ ຊິຂໍຖ່າຍຮູບກ່ອນ ກ່ອນຊິເຂົ້າໄປເບິ່ງເພິ່ນ. ອັນນີ້ກໍໝູ່ເນາະ. ເຈົ້າຊື່ຫຍັງ? ຊື່ແສງມ່ວນ. ຊື່ແສງມ່ວນ. ໄດ້ຈັກປີແລ້ວກໍ? 28. 28 ປີ. ມີແຟນແລ້ວບໍ່? ມີແລ້ວ. ມີແລ້ວ. ໂອ້ຍ ເພິ່ນມີແຟນປະແລ້ວພວກເຈົ້າເອີຍ. ຈະບໍ່ໄດ້ຖ່າຍຮູບກັນເນາະ. ມີສອງສາວມາເຝົ້າ. ອັນນີ້ກະພີ່ນ້ອງເພິ່ນ ແລ້ວກະໝູ່ລາຕີ. ຊິຫາສາວໆໄປອາບນ້ຳສະຫົວກ່ອນ. ບໍ່ໄດ້ສະຫົວວ່າຊັ້ນ ຢາກສະຫົວ. ແລ້ວກໍໄປຮ້ານເສີມສວຍ. ຕອນນີ້ໝູ່ເຂົ້າໄປໃນແລ້ວເນາະ. ສາວ ເຈົ້າຊື່ຫຍັງ? ຕຽນ. ຈະເອົານີ້ອອກໃຫ້ແດ່ບໍ່? ໜ້າອາຍຫວາ? ລາວບໍ່ຢາກເຫັນໜ້າ. ຊື່ຕຽນ. ເຈົ້າໄດ້ຈັກປີລະ? 24. 24 ປີ. ໂອ້ ລຸ້ນນ້ອງເນາະ. ຍັງຮຽນຢູ່ຫວາ ຫຼືຈັ່ງໃດ? ຈົບແລ້ວ. ຈົບແລ້ວ. ເຮັດວຽກແລ້ວຫວາ? ຈົບແລ້ວ ຢູ່ບ້ານເນາະ. ພາໝູ່ສະຫົວ. ສະຫົວຢູ່ນີ້ລາຄາເທົ່າໃດເຈົ້າ? 30. ຄ່າອັນນັ້ນເດ ຢືດພ້ອມເດ ລີດ. ໂດຍ 60. ໂອເຄ ຮ້ານເພິ່ນກໍບໍ່ໄດ້ແພງເນາະ. ຢູ່ແຖວນີ້ຢູ່ ອັນ ຊື່ບ້ານໃດເຈົ້າ? ຢູ່ໂພນຕອງ ບ້ານໂພນຕອງເນາະ. ລາຕີມາ ບໍ່ຮູ້ຢູ່ແຖວໃດ ມາສົ່ງໝູ່. ງາມແທ້. ກັບບ້ານແລ້ວ ກໍໄປສົ່ງນາງຢູ່ໂຮງໝໍກ່ອນ ກໍຊິອອກກັບບ້ານ. ເຂົາຄິດວ່ານາງຊິໄປກິນເຂົ້າປຸ້ນວ່າຊັ້ນ ຄືຊິບໍ່ທັນ ເພາະວ່ານາງມີວຽກເດ້. ນີ້ລະ ຕອນນີ້ລາຕີກໍໄດ້ມາສົ່ງໝູ່ຢູ່ໜ້າໂຮງໝໍແລ້ວເນາະ ຊິອອກກັບກ່ອນ. ບາຍບາຍ ເຈີກັນມື້ໜ້າ. ບາຍບາຍເດີ ຜູ້ສາວຄົນງາມ. ຄ່ອຍໆໄປ. ລາຕີກໍໄດ້ອອກກັບທາງອະນຸສາວະລີຂອງເຈົ້າ. ບັນຍາກາດຕອນທ່ຽງເນາະ ຊິກັບເຮືອນແລ້ວ ຊິກັບໄປເບິ່ງຍິງແມ່ຝາກອະໄລມາໃຫ້ສັນ. ຕອນນີ້ລາຕີຮອດເຮືອນແລ້ວເຈົ້າ ໄປເອົາເຄື່ອງມາ ເຄື່ອງແມ່ຝາກມາເນາະ. ເບິ່ງກັນມີຫຍັງເດ້. ຮ້ອນເດ້ ຮ້ອນວະ ແດດຢູ່ລາວ. ໄປສົ່ງໝູ່ໄປສະຫົວມາ ແລ້ວກະເອົາເຄື່ອງນີ້ມາເຮືອນເນາະ ເພາະວ່ານາງແມ່ເພິ່ນຝາກຫຍັງມາ. ແກະເບິ່ງກ່ອນມີຫຍັງເດ້. ฉันจะดูข้างในมีอะไรบ้าง คุณแม่ฝากอะไรมาให้ฉันทาน ເບິ່ງກ່ອນເຈົ້າ ມີອີ່ຫຍັງເນາະ. ອີ່ແມ່ອີ່ສັນຮັກລູກສາວແຮງ ຝາກເຄື່ອງກິນມາໃຫ້. ໂອ້ ມີຫຼາຍອັນຢູ່ເຈົ້າ. ອັນນີ້ແມ່ນເຫັດເນາະ ບູດລະຕິເບາະ ເຫັດໂຂກນະເນາະ ເຫັດຢູ່ປ່າຢູ່ດົງເນາະ. ອັນນີ້ນະ ເຫັດ ແລ້ວກະ ວ້າວ ມີແຈ່ວ ແຈ່ວໜັງເນາະ ນີ້ນະ ແຈ່ວໜັງ ຄຸນແມ່ຝາກມາໃຫ້ຄ່ະ. ໂອ້ ຮູ້ບໍ່ ນີ້ແມ່ນຫຍັງ? ຫົວຜັກຫຽບໜ້ອຍເນາະ ກະທຽມ ກະທຽມໜ້ອຍ ແມ່ຝາກມາໃຫ້ສັນຈ້ະ ກະທຽມເລັກ ກະທຽມນ້ອຍ ກະທຽມນ້ອຍຄ່ະ. ໂອ້ ແລ້ວກໍໝາກມ່ວງນຳພວກເຈົ້າ. ໝາກມ່ວງນີ້ ໝາກມ່ວງຢູ່ບ້ານລາຕີເດ້ ບໍ່ໄດ້ຊື້ເລີຍ. ວ້າວ ເຈົ້າ ໝາກມ່ວງ ໝາກມ່ວງນີ້ ໝາກມ່ວງທຳມະຊາດເນາະ ໝາກມ່ວງຢູ່ສວນ ຢູ່ບ້ານ ຢູ່ເຮືອນ ຫຼາຍໆ ຊ່ຳຊິກິນ. ແຊບເດີ ໝາກມ່ວງນີ້ນະ ແຊບແຮງ ແຊບກວ່າໝາກມ່ວງເຮົາຊື້ຕະຫຼາດ ບໍ່ແພ້ໃດ. ລາຕີຍາມນ້ອຍນະ ຊິເລົ່າສູ່ຟັງ ລາຕີຍາມນ້ອຍນະ ລາຕີມັກອັນໄປເກັບເນາະ ມັນ ລາຕີມີຕົ້ນຢູ່ບ້ານ ຢູ່ໜ້າບ້ານເດ້ ມັກໄປເກັບ ແລ້ວກະເວລາກິນເຂົ້າກິນຫຍັງ ບາງທີເອົາໄປກິນນຳກັບເຂົ້າ ກັບເຂົ້າໜຽວ ກັບຫຍັງຫັ້ນນະ ກະແລ້ວເຂົ້າໄປ. ແຕ່ລາຕີມັກກິນແບບງ່າຍໆຫັ້ນເນາະ. ແລ້ວອັນຢູ່ສວນກໍມີຫຼາຍ ຂອງພໍ່ໃຫຍ່ນະ ປູກບັກຫຼາຍໆ ແຕ່ບໍ່ມີຄົນເບິ່ງ ເຂົາເຈົ້າໄປລັກໄປຫຍັງເບິດນະພວກເຈົ້າ. ເທື່ອໜ້າເນາະ ລາຕີໄດ້ໄປໄຊຍະບູລີແລ້ວ ລາຕີຊິໄປຖ່າຍຄລິບຢູ່ສວນຢູ່ບ້ານໃຫ້ເບິ່ງເດີ. ຈັ່ງໃດກະບາຍບາຍເນາະ ລາຕີກະຊິຈົບຄລິບສ່ຳເທົ່ານີ້. ມື້ນີ້ກະເມື່ອຍລະພວກເຈົ້າ ເມື່ອຍແຮງ ໄປເອົາເຄື່ອງມາແລ້ວກະຮ້ອນແດ່ເນາະ. ລາຕີກະຊິຈົບຄລິບສ່ຳເທົ່ານີ້ເດີ. ກ່າວຄຳວ່າສະບາຍດີ. ເວົ້າອັນໃດຜິດ ເວົ້າອັນໃດບໍ່ຖືກ ກໍຂໍໂທດຂໍອະໄພຄືເກົ່າຄືເດີມເນາະ. ບາຍບາຍ.